ນີ້ກະໝານທຸກຄົນເອີຍ ໄດ້ທັງເຫັດເຜິ້ງເຮົາໄປຫາມາ ແລ້ວກະເຫັດປວກພານເຜິ້ງເອົາມາໃຫ້ທຸກຄົນ. ແລ້ວເຮົາກະຂາດບໍ່ໄດ້ກະຄືຜັກອີ່ຕູເນາະທຸກຄົນ. ນີ້ຜັກອີ່ຕູຂາດບໍ່ໄດ້ ຊິທາເກັບຂີ້ງົວແລ້ວເຮັດ. ສະບາຍດີ ສະບາຍດີຕອນເຊົ້າພີ່ນ້ອງ. ມື້ນີ້ເຂົ້າປ່າຄືເກົ່າກັບແມ່ອ້ອຍ ໄປຫາເຫັດເຜິ້ງ ຫາເຫັດດິນ. ສະບາຍດີ ສະບາຍດີທຸກຄົນ. ສະບາຍດີທຸກຄົນ. ໄປເຂົ້າປ່າ ເຂົ້າປ່າຄືເກົ່າ. ມື້ນີ້ໄປສອງຄົນ ມື້ນີ້ເຂົ້າປ່າໄປຫາເຫັດເຜິ້ງເຫັດດິນນະທຸກຄົນເນາະ. ບໍ່ຮູ້ເຮົາຊິໄດ້ຫຼືບໍ່ ເຮົາກຳລັງຊິໄປຄັ້ງແລກ ສາວດາຊິໄປຄັ້ງແລກເດ້ນີ້. ເຫັນເຂົາເຈົ້າມາເກັບມາກິນ ແລ້ວກະຢາກໄປຫາເບິ່ງວ່າເຮົາຊິໄດ້ກິນຢູ່ບໍ່ເນາະ. ໄປເບິ່ງນຳກັນ ປ່າກັບແມ່ອ້ອຍສອງຄົນອີກມື້ນີ້ ຫາເຫັດເຜິ້ງທຸກຄົນ. ຢາກກິນແກງເຫັດເຜິ້ງດຽວນີ້ ເລີຍໄປຫາ. ຂ້າງຂົວພາກຫ້ວຍທຸກຄົນ ຂົວບ້ານໜອງອຽນກັບບ້ານສາວດານີ້. ບ້ານໜອງອຽນຢູ່ພາກຫ້ວຍເບື້ອງນັ້ນນະ ເຮົາຍ່າງເດ້ ຂ້າມຫ້ວຍມາຫາເຫັດ. ຂົວອູ່ໂຕນີ້ສ້າງຕັ້ງແຕ່ສະໄໝເຮົາຍັງນ້ອຍໆຢູ່ ເຮົາຍັງຈື່ໄດ້. ບ້ານໜອງອຽນກັບບ້ານໂພນສູງ ຂົວຂ້າມຫ້ວຍ ຂ້າມຫ້ວຍມາຫາເຫັດທຸກຄົນເອີຍ. ທ້ອງໄສ້ກະບໍ່ໄດ້ຢູ່ ຢາກກິນແກງເຫັດກະເລີຍມາ. ເຮົາກະເຂົ້າປ່າມາກັບແມ່ອ້ອຍ ມາຫາ. ໂອ້ຍ ໄດ້ສອງດອກ ເຮົາກະເຫັນນີ້ ສາມດອກ ສາມດອກ. ນີ້ ນີ້ເດີ ງາມເນາະ ງາມ ງາມ. ນີ້ເຫັດເຜິ້ງຄົນ ມີແຕ່ງາມໆ ສາມດອກ ເຮົາເກ່ຍບໍ່ຕ້ອງອອກ. ນີ້ ພໍດີກິນເນາະ ນີ້ ເຫັດເຜິ້ງ ເຫັດເຜິ້ງພໍດີກິນ. ນີ້ ໄດ້ສາມດອກທຸກຄົນເອີຍ. ບໍ່ໄດ້ເອົາມີດມາຕັດຕີນມັນນຳເນາະ. ນີ້ ໄດ້ສາມດອກ ຄົນກະຫາຫຼາຍໆຢູ່. ເຫັດເຜິ້ງ ແກງຫັ້ນແຫຼະ. ຖ້າວ່າມັນອອກຫຼາຍນີ້ແມ່ນຫຼາຍ ເຫັດປ່າແທນຄົນ ຫາໄປເລື້ອຍໆອີກເນາະ. ເຫັນບໍ່? ນີ້ເດ້ ມັນຢູ່ໃນຮິມຫ້ວຍເນາະ ນີ້ເດ້. ຢູ່ໃນຮິມ ນີ້ທຸກຄົນ ຢູ່ໃນຮິມຫ້ວຍແມ່ລູກ ບ່ອນເຮົາມາສາປາແຕ່ກີ້ຫັ້ນເດ້. ນີ້ ຂ້ອຍເອົານຳລາວ ມື້ຂ້ອຍເສຍຢູ່ເຮືອນແມ່ພັນຫັ້ນເດ້ ມື້ສອງສາມມື້ແລ້ວບໍ່. ຊິເອົາໄປໃຫ້ລາວແລ້ວໂຕໃດ. ເຫັດເບື່ອຄືງາມແທ້ ໂອ້ ງາມໆ ເຫັດເບື່ອ ເຫັນບໍ່? ໄປເລື້ອຍໆ ໄປເລື້ອຍໆ. ດອກກະຈຽວກະມີດອກດຽວ ຮະ ນີ້ ດອກກະຈຽວຕີນເຕົ່າ ມີດອກດຽວ. ໃຊ່ແຫຼະ ໄດ້ບໍ່? ນີ້ແມ່ໃຫຍ່ລາວມາກ່ອນ ໄດ້ບໍ່ແມ່ໃຫຍ່ເບິ່ງ? ບໍ່ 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 ຫັ້ນນະວ່າຊິ ຮະ ລາວວ່າແຕ່ລາວເຕັມກະຕ່າລາວວ່າ ນີ້ນະ ນະໝົດຕະຈຸຫັ້ນເດ້. ໂອ້ ເຫັດລະໂງກເຖົ້າ ນີ້ ມັນເຖົ້າເບິດແລ້ວນະ ແມ່ໃຫຍ່ລາວໄດ້ ລາວມາກ່ອນ. ໂອ້ຍ ອັນນັ້ນ ເຈົ້າຫັ້ນໄດ້ ມີກະຕຸ່ມພໍດີບໍ່ຕາ ໝູ່ໄດ້ຫຼາຍເລີຍ ເສື້ອດຳໄດ້ຫຼາຍເລີຍ. ລາວມາແຕ່ເດິກ ລາວມາກ່ອນເຮົາ. ເສື້ອດຳສຸດຍອດນະ ຫາກິນ. ໃຫ້ໄດ້ຫຼາຍ ຍິນບໍ່? ໂອ້ໂຫ ມີໂຈ້ເຮັດໄດ້ ມີແຕ່ດອກງາມ ບໍ່? ສ່ຳກຳປັ້ນ ເຫັດເຜິ້ງມີແຕ່ດອກຈັ່ງຊີ້ແຫຼະ ຂອງແມ່ໂຈ້. ຂຸດແດ່ເດີ ຖ່າຍເບິ່ງແມ່ນບໍ່ເຫັດປວກ ນີ້ເດ້ ນີ້ ເຫັດປວກ ນີ້ເດ້ ເຫັດປວກ. ຂາວ ນີ້ເດ້ ຫຼາຍແນ່ ໃຊ່ ປ້າກໍນີ້ໄດ້ ເອີ ໄດ້ດອກໜຶ່ງ. ບໍ່ ຂ້ອຍໄດ້ຢູ່ພຸ້ນຫ້າຫົກດອກ. ບໍ່ ນີ້ເຮົາໄດ້ສີ່ດອກນີ້ ເຫັດປວກຂາວ. ມັນບໍ່ຫຼາຍນະທຸກຄົນ ມັນໜ້ອຍດຽວ. ເອີ ນີ້ ອັນນີ້ເຮົາໝານດອກໃຫຍ່ເລີຍທຸກຄົນ. ນີ້ ນີ້ ເອີ ເຄຍໄປເຄຍມາເຫັນດອກໃຫຍ່ ນີ້ ເອີ ດອກໃຫຍ່. ເອົາໂລດ ໂລດ. ໃຫຍ່ດີນະ. ປ້າ ດອກໃຫຍ່ມັນກໍ ເອີ ມັນກໍຊິມີໄປເລື້ອຍໆ ຫັ້ນແຫຼະ. ໄປ ເຄຍໄປອີກ. ອອກຍ້າຍກັນຢູ່. ອອກຍ້າຍກັນຢູ່. ມາເບິ່ງອີກເບິ່ງ. ຢ້ຽມ. ປ້າ ນີ້ດອກງາມໆ ທຸກຄົນເອີຍ ເບິ່ງນີ້ ເປັນຫວີຢູ່. ດອກໜຶ່ງ ເອົາ. ເກັບເອົາ ເກັບເອົາ. ຫັ້ນເດ້ ຫັ້ນ ເອົາແມ່ ຫັ້ນ ຫັ້ນ ຫັ້ນ. ເອີ ເກັບເອົາໂລດ. ດອກງາມອີ່ຫຼີທຸກຄົນເອີຍ ພໍດີກິນ. ງາມເນາະ. ເບິດແລ້ວບໍ່ບາດນີ້? ນີ້ ໂອ້ ນີ້ເດ້ ນີ້ນ້ອຍ ນີ້ແນ່ ນີ້ ນີ້. ໂອ້ ແຕ່ວ່າບໍ່ເຫັນເຫັດນີ້ ເຫັນບໍ່? ບໍ່ເຫັນທຸກຄົນ ເບິ່ງແນ່ ຂາບັກໃຫຍ່ ບັກໃຫຍ່ ດອກງາມອີ່ຫຼີ. ເອີ ພາກັນບໍ່ເຫັນ ຂໍເນາະ. ບໍ່ເຫັນເຫັດ. ຫາອີກ ຫາລະສຽມຂ້ອຍ ພໍດີຄ່ະ. ຫາອີກ ຫາອີກ. ຫາໄປເລື້ອຍໆແຫຼະທຸກຄົນ ເພາະວ່າປ່າ ໃນປ່ານີ້ມັນບໍ່ໃຫຍ່ນະທຸກຄົນ. ບ້ານແມ່ອ້ອຍບ້ານໃຫຍ່ ແຕ່ປ່າໜ້ອຍ. ເຈົ້າກໍຫາ ຂ້ອຍກໍຫາແຫຼະ ໃຜມາທັນກໍໄດ້ ໃຜມາແຕ່ເຊົ້າກໍໄດ້ນະທຸກຄົນ ເພາະວ່າປ່າບໍ່ໃຫຍ່. ໄດ້ໜ້ອຍດຽວ ໃຊ່ ມາພໍ້ເພິ່ນ ມາພໍ້ເພິ່ນຫາເຫັດ. ເບິ່ງ ເບິ່ງແດ່ ເຫັດໄດ້ຫຼາຍປານໃດ. ປາໂທ້ ສາວກຸງເທບກໍມາຫາເຫັດໄດ້ຄືກັນເດີ. ຈະມາແຕ່ເຊົ້າພຸ້ນຕິນີ້. ຢູ່ໃສກໍຈະຫາໃສ. ເນາະ ເລາະໄປເລາະມາ ມາເບິ່ງອີກໃນອັນນີ້. ເຈົ້າເອົາອີຫຍັງ? ຫື? ສາວສາບ້ານໂພນສູງຕັດພື້ນ ມາພໍ້ສາວສາຕັດພື້ນ ຫຼືວ່າຜູ້ສາວທາງໃດ? ໄດ້ເຫັດເຜິ້ງ ນີ້ພື້ນເພິ່ນເຕັມລົດເລີຍ. ໂອ້ ເຂັນເອົາເນາະ. ໂທ້ ເພິ່ນເອົາພື້ນຜູ້ສາວ. ຈັກ ຂ້ອຍຄືບໍ່ໄດ້ ໄດ້ສີ່ດອກນີ້. ຮະ ນີ້ເດ້ ນີ້ຊິໄດ້ອີຫຍັງ? ເອີ ເຫັດປວກ. ນີ້ເດ້ ເວລາເປີດເຫັນ ຢູ່ຂ້າງພຸ້ມໄມ້ ດອກໃຫຍ່ເຕີບແລ້ວ. ປາດ ຂາມັນ ໂອ້ ປາດໂທ້ ຂາໃຫຍ່ໆ ໂຕນີ້ນະ ພໍດີກິນເລີຍ. ດີ ໄດ້ບໍ່ຫຼາຍມື້ນີ້ ເພາະວ່າເຂົາເຈົ້າມາຫາກ່ອນໂຊດາ ແຕ່ເດິກໂຊດາມານຳກົດເນາະ. ນີ້ເຫຼືອເຂົາເກັບເດ້ນີ້ ເຮົາມາໄດ້ ເຫຼືອເຂົາເກັບ. ເຫັນດອກໜຶ່ງ. ເຫັນດອກໜຶ່ງບໍ່? ນີ້ ເອີ ດອກໃຫຍ່ເຕີບເນາະ. ນີ້ດອກໃຫຍ່ນະນີ້ເດ້. ຄວາມງາມດອກເຫັດດອກ ງາມອີ່ຫຼີນີ້. ເຫັນດອກດຽວ ເຫຼືອເຂົາເຈົ້າເອົາແຫຼະ. ເຫຼືອເຂົາເຈົ້າເອົາ. ຢູ່ກໍມີແລ້ວ ມີບໍ່? ເກັບເອົານີ້ ດອກງາມໆ ນີ້. ງາມຢູ່ ເບິ່ງ ເບິ່ງທາງອະຮະ. ທາງກໍມີຢູ່ເດ້ ເບິ່ງ ຢູ່ງາມອີ່ຫຼີ. ເອີ ນີ້ ເບິ່ງ ເບິ່ງທາງນະຮະ. ນີ້ທຸກຄົນ ດອກບັກໃຫຍ່ ບັກໃຫຍ່ ເກັບກັບແມ່ອ້ອຍ. ໂອ້ ແມ່ອ້ອຍກໍໄດ້ດອກໃຫຍ່ ໄດ້ຄືກັນ ງາມອີ່ຫຼີ. ເອົາລະບໍ່ກະຕາ? ນີ້ເດ້ ໂອ້ ຕາໃຜຕາມັນໄດ້ມື້ນີ້ທຸກຄົນເອີຍ. ສອງຕາ. ຫາອີກ ຫາອີກ. ເດີນໄປທາງພີ້. ເອົາ ໄດ້ເຫັນອີກບໍ່? ນີ້ເດ້ ໄດ້ອີກແລ້ວ. ເອີ ສອງດອກທຸກຄົນ ງາມໆ ສອງດອກ. ນີ້ ໃນກະຕ່າກໍໄດ້ ບັກຫຼາຍແລ້ວເນາະ. ໄດ້ຫຼາຍເຕີບແລ້ວ. ໄປ ເລາະຫາອີກ. ຄືວ່າເຫັນເຫັດດອກໃຫຍ່ເນາະນີ້ ນີ້ເດ້ທຸກຄົນ ດອກໃຫຍ່ເຕີບໂຕນີ້ກໍໄດ້. ໂອ້ ນີ້ເກືອບບານເນາະ ນີ້ຄົນບໍ່ເຫັນມາ ໂຕນີ້ກໍ ຕອນນີ້ເຮົາກໍຫາເຫັດແລ້ວຮຽບຮ້ອຍນະ ໄດ້ພໍແກງຄືເກົ່າ ໝານຄືເກົ່າ. ໂອ້ ໝານຫຼາຍເຕີບ ເຮົາກໍຊິໄດ້ເມືອແກງກິນເນາະ. ມື້ນີ້ ວ່າສາວດາບໍ່ທັນກິນເຂົ້າເຊົ້າ ກໍເລີຍຢາກເມືອໄວແດ່ເນາະ. ມີແຕ່ງາມໆ ທຸກຄົນ ເຮົາໄດ້ກັບແມ່ອ້ອຍມື້ນີ້ເນາະ. ມາ ຄຸ້ມມື້ນີ້ ສອງຄົນ ຄຸ້ມກວ່າຄູ່ມື້ ໄດ້ຫຼາຍມື້ນີ້ເນາະ. ເດີນປ່າ ອາຊີບເດີນປ່າ. ເປັນກຳລັງໃຈໃຫ້ແດ່ເດີ ເຮັດກໍແດງ ກຳລັງໃຈໃຫ້ແດ່. ມື້ໃດກໍເຂົ້າແຕ່ປ່າ ບໍ່ໄດ້ພໍ້ເມືອງພໍ້ນານຳໝູ່ ພໍ້ແຕ່ປ່າທຸກຄົນເອີຍ. ເຫັດກໍແດງໄດ້ດອກດຽວທຸກຄົນເອີຍ ມັນອອກບໍ່ຫຼາຍ. ນີ້ເດ້ ແມ່ອ້ອຍກໍໄດ້ຢູ່ນີ້ເດ້ ນີ້ ໃສ່ຂອງແຍ່ ຜູ້ລະກະຕ່າ ວ່າເຫັດຊິຫຼາຍ ຖືມາສອງຕ່າ ຜູ້ລະຕ່າ. ນັ່ງຊະເມື່ອຍແລ້ວ ເຮົາກໍຊິໄປຕໍ່ ເພາະວ່າສາວດານີ້ກໍເມື່ອຍແຮງກວ່າເກົ່າ ເພາະວ່າທ້ອງກໍເລີ່ມໃຫຍ່ແລ້ວເນາະ ເຮົາກໍເມື່ອຍຄູນສອງເລີຍ. ຍ່າງຫຼາຍກໍເມື່ອຍ ກໍນັ່ງໄປນຳເນາະ ກໍຢາກໄປນະທຸກຄົນ ເພາະວ່າເຮົາຢາກກິນແກງເຫັດນີ້ເດ້ ຄັນບໍ່ໄປກໍບໍ່ໄດ້ກິນເນາະ ເຮົາກໍເລີຍໄປ. ໄປກັບແມ່ອ້ອຍນີ້ແຫຼະ ເພາະວ່າລາວຮູ້ຈັກໝ່ອງຫາກິນ ແຕ່ສາວດາບໍ່ຈັກ ກໍໄດ້ໄປນຳລາວເນາະ. ຮູ້ຈັກຢູ່ປ່າ ໄປບ່ອນໃດກໍໄດ້ເຫັດ ເພາະວ່າເຄີຍໄປຄູ່ປີທຸກຄົນ. ລາວເຄີຍໄປ ຖ້າໄປເມືອງໄປນາ ແມ່ອ້ອຍບໍ່ຮູ້ຈັກ ແມ່ອ້ອຍບໍ່ເຄີຍໄປນຳໝູ່ ໄປແຕ່ປ່າ. ນີ້ ຝາກພີ່ໆ FC ຕິດຕາມຊ່ອງເພິ່ນແດ່ເດີ ຊ່ອງແມ່ອ້ອຍຫາກິນແບບວິຖີລາວ. ຝາກຕິດຕາມແດ່ເດີທຸກຄົນ ເປັນກຳລັງໃຈໃຫ້ແດ່. ເອີ ເພິ່ນເປີດຊ່ອງໃໝ່. ຕອນນີ້ສາວດາກັບແມ່ອ້ອຍກໍກຳລັງຍ່າງເມືອທຸກຄົນ ຊິມາຂ້າມຫ້ວຍນີ້ ບໍ່ໄດ້ຂ້າມຂົວ ຈັກວ່າຊິປຽກເບິດກໍບໍ່ຈັກເນາະ ເພາະວ່າເຮົາກາຍໝ່ອງເຮົາຂ້າມຂົວມາຫວ່າງເຊົ້ານີ້ແລ້ວ ເຮົາຊິຂ້າມລັດໄປໃສ່ນາເຮົາເລີຍ ນີ້ຄືບໍ່ມີຂົວ ໂຕນນ້ຳຫ້ວຍເລີຍທຸກຄົນເອີຍ ປຽກອີກບໍ່ຈັກ. ຫິວເຂົ້າກໍພໍຫິວເຂົ້າບັດນີ້ ເມືອອາບນ້ຳຫ້ວຍພຸ້ນເດ້ ຫ້ວຍກໍເຮົາຊິຂ້າມເມືອ ຂ້າມລັດໃສ່ນາເຮົາພຸ້ນ. ໄປເບິ່ງມັນເລິກປານໃດ ຂ້າມໄດ້ກໍຂ້າມໄປເລີຍ. ຫິວເຂົ້າແລ້ວ ຕົ້ນນ້ຳຕົ້ນໃນເມືອເລີຍ ຫ້ວຍຫຼວງ ນ້ຳຫ້ວຍຫຼວງພຸ້ນ ເຮົາຂ້າມເມືອນີ້ລະ. ໄດ້ລະ ຊິມາເລິກແທ້. ໂອ້ຍ ແມ່ອ້ອຍພາລຸຍນ້ຳຫ້ວຍເລີຍບັດນີ້ທຸກຄົນ. ກະປີ້ງຫຼາຍຂະໜາດໄດ໋ ນີ້ນ້ຳຂຸ່ນນີ້. ກະປີ້ງຫຼາຍເລີຍ. ອຶບ ໂອ້ ວິດແລ້ວບັດນີ້ ພີ່ນ້ອງ. ຕອນນີ້ສາວດາກຳລັງຊິຍ່າງຮອດຖຽງເນາະ ຊິພາ FC ຕູ້ຈອຍ ມາເບິ່ງຕູ້ຈອຍລາວເຮັດຫຍັງ. ສາວດາມາແຕ່ຫາເຫັດ ເບິ່ງລາວເຮັດຫຍັງ. ລາວຍ່າງວັບໆໆ ລາວໄປນອນໜອງແຕ້ຄືນ ລາວເກັບຂີ້ງົວທຸກຄົນ. ຫັ້ນເດ້ ມາເບິ່ງຕູ້ຈອຍ ພຸ້ນ ໄປແລ້ວ ຜູ້ເກັບຂີ້ງົວທຸກຄົນ ເກັບຂີ້ງົວລົງໄຮ່ນາເບິ່ງແດ່ ຜູ້ເພິ່ນດູ ຜູ້ ຜູ້ ຫັ້ນເດ້ ຖາມລາວ ລາວມາແຕ່ໃສຄືນນີ້ ລາວບໍ່ມານອນຖຽງ ຕູ້ຈອຍ. ເບິ່ງຊິທ່າ ເກັບຂີ້ ມື້ຄືນນີ້ໄປນອນໜອງແຕ້ບໍ່? ໄປໃສ ໄປສູ່ເຂົາແຫຼະ ຊິຂຶ້ນພູມື້ອື່ນອີກແຫຼະທຸກຄົນ ໄປນອນໜອງແຕ້ຄືນນີ້ ບໍ່ໄດ້ມານອນຖຽງນີ້ເດ້. ມື້ອື່ນເພິ່ນຊິຂຶ້ນພູເພິ່ນວ່າ. ຢ່າຕີນ້ອງຕິແຫຼະ. ໃສໂຕພານເຜິ້ງເອົາມາສົ່ງ? ຢູ່ໃສ ເພິ່ນຫອຍໄວ້ໃສ? ເຫັດປວກຂາວ ນີ້ເດ້ ພານເຜິ້ງເອົາມາສົ່ງ. ນີ້ເຫັດເຜິ້ງເຮົາໄດ້ ແກງ ຮອດຖຽງແລ້ວລະທຸກຄົນ. ໂຕນີ້ເຫັດປວກ ພານເຜິ້ງເພິ່ນເອົາມາໃຫ້ສອງຖົງເນາະ ເພາະວ່າເມຍເພິ່ນໄດ້ເຫັດປວກຫວ່າງເຊົ້າ ຫຼືເພິ່ນຊື້ເອົານຳເຂົາແດ່ເນາະ. ນີ້ ເອື້ອຍລາວກໍຊື້ ລາວກໍລ້າງຖ້າເຫັດປວກຄືກັນ ພໍແກງຫັ້ນແຫຼະ. ນີ້ ນີ້ ພໍແກງ ໄດ້ເຫັດປວກແດ່ ເຮົາກໍຊິເອົາໄວ້ກ້ອຍເນາະ ເຫັດປວກເຮົາຊິລ້າງກ້ອຍ. ພານເຜິ້ງເອົາມາໃຫ້ນີ້ ໂຕນີ້ ນີ້ຂອງ ເຫັດເຜິ້ງ ເຫັດເຜິ້ງ ເຫັດເຜິ້ງ. ແຕ່ຊິໃສ່ບໍ່ຜັກຂາ ນີ້ກະໝານທຸກຄົນເອີຍ ໄດ້ທັງເຫັດເຜິ້ງເຮົາໄປຫາມາ ແລ້ວກະເຫັດປວກພານເຜິ້ງເອົາມາໃຫ້ນີ້ນະ ປົບແຫຼະ. ແລ້ວເອື້ອຍແປ້ງລາວລ້າງຖ້າດີໂຕນີ້ ກະງາມ ເຫັດປວກລ້າງແລ້ວແລ້ວໄດ໋ ຍັງອີກຢູ່ຜູ້ອີກເນາະ. ນີ້ ເຫັດປວກ ເຫັດປວກຂາວກຳລັງອອກເນາະ. ນີ້ ເຮົາກະຊິມາແກງເຫັດກິນເລີຍບັດນີ້ເນາະທຸກຄົນ. ສາດາບໍ່ທັນກິນເຂົ້າກະຊິແກງເຫັດກິນ. ຫາເຫັດກ່ອນທຸກຄົນ ເຫັດເຜິ້ງກັບ ແມ່ລາວວ່າຢາກໜຶ້ງ ແບ່ງແກງກັບໜຶ້ງແດ່ເນາະ. ເຫຼືອງແລ້ວ ແກງໃສ່ໜຶ້ງແລ້ວ. ເອົານ້ຳໃສ່. ເຈົ້າຊື້ເທົ່າໃດນຳເພິ່ນ? 50 ຜູ້ລະຖົງໄປອີກຄ່ະ ຖົງ 50 ເອີ ມັນກະຫຼາຍ ກະພໍກິນຢູ່. ໂຕນັ້ນຖົງ 30 ໂຕຫຼຸດມື້. ຜັກກອກນີ້ເຮົາວ່າແຊບ ກິນເບິ່ງແດ່ສູ. ໂອ້ ຂ້ອຍບໍ່ເຄີຍເອົາໃສ່ປາ. ມື້ແລງກໍຕຳບັກຫຸ່ງ ແກງໜໍ່ໄມ້ອີກຄ່ະ. ບັດເຂດເຮົາບໍ່ທັນອອກເດ້ນີ້ນະ ເຫັດປວກ. ບ່າວຮຽງ ອັນ ໂອ້ຍ ດົງມັນກໍອອກແລ້ວ ບ້ານເຂົາສ້າງວ່າ ດົງຄຳເຕີຍ. ເອີ ຂ້ອຍໄປວານນີ້ຫາບໍ່ເຫັນ ໄປເລາະເຫັດພໍ. ອັນນີ້ພວກຂີ່ມ້າເຂົາຍ່ຽງກໍຄື ພວກຜູ້ໃຫຍ່ຕອງໃຫຍ່ແຕງມາຂາຍ. ເອີ ເຫັດປວກກໍມີແຕ່ດອກໃຫຍ່. ຍາມເຫັດປວກເຂົາດອກ ໂອ້ຍ ຈົນບໍ່ຢາກ ມັນອອກນະ. ເຈົ້າຢູ່ທາງແບງກໍຊື້ກິນບໍ່? ຊື້ແລ້ວ ຄັນມີຜູ້ຂາຍເຂົາກໍໄດ້. ເຫັນດອກ ເຫັນກໍແພງ ເຫັນກໍບໍ່ທັນກັນເນາະ. ອອກໄຮ່ອອກນາກໍບໍ່ໄດ້ຂາຍ ໄດ້ເທື່ອລະ ຈະມາ ເຂົາອີໂດນອີດີນແທງເຂົາມາຫາຢູ່. ເອື້ອຍນ້ອງກັນບໍ່ກັບບັກເສັດ ເຂົາອີໂດນກັນ ນ້າສາວ. ເອີ ນ້າສາວ ນ້າສາວນັ້ນ. ລູກພໍ່ດຽວວ່າຊັ້ນຊະ. ນ້າສາວມັນອີໂດນ ລູກເອື້ອຍບໍ່ ຫຼືລູກອ້າຍ? ບັກເສັດນີ້ ລູກເອື້ອຍ. ເອີ ເອື້ອຍອີບຸນອີກ. ຮູ້ຈັກເຂົາໄດ໋ ເຫັນແຕ່ພໍ່ແຕ່ແມ່ເຂົາຫັ້ນເດ້ ພໍ່ແມ່ເຂົາບັກແຊະ ຈຸ້ມເຂົາອີບຸນ ກໍດີໄດ໋ ຈຸ້ມນັ້ນເດ້ ແມ່ ມັນຊິຍອງເຂົາ ເຂົາບໍ່ຂີ້ອວດຂີ້ອອງ ເດັກນ້ອຍຊຸ ເຂົາເຫັນກໍຍົວໆໃສ່. ແມ່ເຈົ້າຄ້າງໝໍ້ອີຫຍັງຫະ? ແມ່ແກງໜໍ່ໄມ້. ເອົາໜຶ້ງໄວ້ກ້ອຍແດ່ທຸກຄົນນີ້ເດ້ ແລ້ວກໍຊິແກງແດ່ເນາະມື້ນີ້ເດ້ ພໍດີໄດ້ຫວດໜຶ່ງເນາະ. ນີ້ ເຫັດປວກ ໜຶ້ງໄວ້ກ້ອຍ. ເຫັດເຜິ້ງກໍມີແຕ່ດອກໃຫຍ່ ເທົ່າດາໄປຫາມື້ເຊົ້າໄປ ຊິລ້າງແກງເນາະ. ແມ່ຄົນໄປກໍໄດ້ເຫັດເຜິ້ງນະແມ່ ເຂົາໄປກ່ອນແຕ່ 5 ໂມງພຸ້ນ. ໃຜລະປະ? ພວກບ້ານເຮົານີ້ແຫຼະ. ໄປດິເຄີເນາະ. ໂອ້ ດອກຫຶ ອັນແດງແກງ ເອົາດອກຈູງມັນ ຕັດຖິ້ມໂລດ. ເອີ ແນວນັ້ນຂີ້ດິນ. ແຊບເດີ ເອົາມັນຊິຈັກເຮັດກິນໄດ້ອີກ ອັນນັ້ນຊື່ໆເດີ ເຮັດໄດ້ຜົວ. ແມ່ບໍ່ເຮັດນ້ຳໃຫ້ກິນ ຖ້ານ້ອງຢູ່ຫັ້ນ ເອີ ມຶງເຮັດອີກ. ໃສ່ຜັກກະແຍງເອົາບໍ່? ໃສ່ບໍ່ຜັກຂາ? ສູຊິໃສ່ບໍ່ຜັກຂາ? ຜັກຂາຄືແກງໜໍ່ໄມ້ນະ. ນີ້ຜັກກະແຍງແຫ້ງກໍໄດ້ນີ້ດີ ຖອດໄວ້ທາງນີ້. ລົງບອກຍາຍອ້ອຍ ໃສ່ຜັກກະແຍງລາວວ່າ ກູກໍລົງພວກກູ ມ້ຽນແລ້ວກໍລົງເອງ. ແລ້ວຊິເອົາມາໄວ້ຕະຫຼາດນີ້ຫົກ ລ້າງຮຽບຮ້ອຍ ເຫັດປວກ ເຫັດເຜິ້ງເຮົາກໍໜຶ້ງໃນໃສ່ນຳກັນທຸກຄົນ ພໍດີໄດ້ຫວດໜຶ່ງເນາະ. ຕອນນີ້ກໍສາດາຊິແກງເນາະ ແກງກິນເຂົ້າເລີຍ ເພາະວ່າທັນກິນເຂົ້າເດ້. ນີ້ ຊິມາຕົ້ມນ້ຳເຫັດເຜິ້ງອອກກ່ອນ ຈັ່ງຊິແກງເນາະ. ມັນ ນ້ຳແດງມັນອອກແລ້ວ ເຮົາຊິຍິນນ້ຳແດງມັນອອກແລ້ວ ເຮົາຈັ່ງຊິມາແກງໃໝ່ນະ ເຫັດເຜິ້ງຄົນ. ຕຸຈອຍ ລາວນັ່ງຖ້າກິນແກງເຫັດ ນີ້ ແກງເຫັດສູ່ລາວກິນມື້ນີ້. ລາວມາແຕ່ໜອງແຕະ ລາວເມົາເຫຼົ້າ ມານັ່ງຈິບນ້ຳຮ້ອນ ເອົາແລ້ວ ມານັ່ງຈິບນ້ຳຮ້ອນພຸ້ນເດ້ ລາວ. ນີ້ເປັນແກງໜໍ່ໄມ້ໃສ່ເຫັດປວກ ແມ່ລາວແກງຖ້າແລ້ວເດ້ໂຕນີ້. ເຮົາມານຳຫຼັງ ເຮົາກໍແກງເຫັດຕໍ່ ແກງເຫັດເຜິ້ງ. ໂຕນີ້ແມ່ເພິ່ນແກງໂຕນີ້ ແກງໃສ່ໜໍ່ໄມ້ ຕົ້ມເຫັດໄວ້. ຊະດາກໍຊິມາເອົາໃບຂາມອ່ອນໄປແກງໃສ່ເຫັດ ໃບຂາມອ່ອນແກງໃສ່ເຫັດ. ນີ້ ແກງສົ້ມໃບຂາມນີ້ແຫຼະເນາະ ຄົນເອີຍ. ແກງເຫັດ ແກງຮ້ອນ. ນ້ຳເບົາໃສ່ກົ້ນຫູ. ເຮົາຕົ້ມເຫັດເຜິ້ງຍິນນ້ຳແລ້ວ ເຮົາຊິເອົາເຫັດປວກລົງເລີຍຄົນ ເອົາໄປເລີຍເຫັດປວກ. ຕຳບັກເຜັດໃສ່ໂລດບາດ. ໃສ່ຫຼາຍເດີ ແກງເຜັດ ເປັນຜູ້ ເຢາະປາແດກລົງຈັກໜ້ອຍ. ໂອ້ຍ ເຄັມບໍ່ຈັກ. ໝໍ້ໂພດແລ້ວ ເຮົາກໍຂາດບໍ່ໄດ້ກໍຄືຜັກອີ່ຕູ່ນະທຸກຄົນ. ນີ້ ຜັກອີ່ຕູ່ຂາດບໍ່ໄດ້ ເຮົາພ້ອມຊິກິນແລ້ວ. ພໍເຫັດ ພ້ອມກິນ ພ້ອມກິນ. ໄດ້ໃສ່ກໍແມ່. ພ້ອມກິນທຸກຄົນ ລຽບຮ້ອຍ. ແກງໜໍ່ໄມ້ໃສ່ເຫັດປວກ ອັນນີ້ແກງເຫັດຊະດາເນາະ. ກິນເຂົ້ານຳກັນຄົນ ແກງເຫັດ ແກງໜໍ່ໄມ້ ມີຄົບໝົດ. ມາເດີລູກ ກິນເຂົ້າ. ໂອ້ ປາຊິວແຊບເດ້ ເກັດ ມັນມັນເນາະ. ໄປແລ້ວ ເອີ ມັນແນວມາ ມາເດີ ກິນເຂົ້າເດີ. ມາ ມາ ນີ້ເອົານ້ຳຜັກຍັງ ບໍ່ມີເງິນມາຂໍນຳຂ້ອຍ ຂ້ອຍບໍ່ມີ ເຮັດຫຍັງ 50 ຊິຊື້ກາເຟໃຫ້ຜູ້ ພານໃຫຍ່ມາເອົາອີ່ຫຍັງລະ ມາກິນເຂົ້າ. ມາເອົານ້ອງມາ ມາເອົາໝາຊິຂຶ້ນປ່າບໍ່? ໄປປ່າ ເພິ່ນຊິໄປປ່າອີກແລ້ວມື້ນີ້. ເຖົ້າຈ້ອຍກໍຊິໄປທາງໜອງແຕະພີ້. ໂອ້ ແຍກທີມແລ້ວບໍ່ ພໍ່ໃຫຍ່ຈ້ອຍ? ເພິ່ນຊິແຍກທີມ. ໂທດ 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 ເຂົາຢູທູບ. ຂ້ອຍ ນີ້ເດ້ ຂ້ອຍຫາເຫັດມາແກງ ບໍ່ຢາກບໍ່? ໂອ້ ເອີຍ ແມວນີ້ນະ ເຮີ້ຍ ຈະມາໝົກເຂົ້າມາແນວ ເອົາມານຳນີ້ເກາະນະ. ເຫັດເຜິ້ງ ແກງເຫັດເຜິ້ງນີ້ ມັນຊິເຮັດເບິ່ງ ເບິ່ງ ມັນຫາມາກ່ອນ. ຮະ ເບິ່ງ ອ້າວ ນາງລະວັງແມວເດີ ເດີ ນາງ ແມວຊິເຮັດເພິ່ນຈະເອົາເບິ່ງ. ໄປວ່າມາອີກວ່າ ມາອີກແທ້ວ່າ ມັນຂວດເອົາອີກ ເອົາກະດູກເຂົາ ເບິ່ງເດີ ເອົາກະດູກ ທາງນີ້ກໍເວົ້າກັນ. ໂອ້ຍ ໄປຫຼາຍຄົນ ຂ້ອຍໄປໜ້ອຍຄົນ. ເອົາເງິນໃຫ້ລາວແດ່ ຊື້ກາເຟ. ເຂົາເອົາເງິນໃຫ້ລາວຊື້ກາເຟ ພານໃຫຍ່ເອົາໃຫ້ລາວ. ຢາກຢູ່ບໍ່ກາເຟ? ເຂົາໄປສອງຄົນກັບໄປທັບຄຸກ. ໄປລອງເບິ່ງເອົາ ກິນເຂົ້າກໍໜ້ອຍດຽວອອກແລ້ວ ພໍ່ເຖົ້າຈ້ອຍ ຜູ້ລາວຢາກໄປພູແຮງ. ບໍ່ ໄປກັບຄົນເມືອງຄົງບໍ່? ໄປກັບຄົນເມືອງຄົງບໍ່? ມາມັນກໍແນ່ນອນເດ້. ມາແລ້ວ ໄປຄົວແລ່ນພຸ້ນ ພານໃຫຍ່ມາເອົານ້ອງໝາຊິໄປປ່າພຸ້ນ. ອີຫຸ້ຍມັນຊິໄປ ເກີກ ເກີກ ມາ ມາ ເອົາບັກໝີ່ໄປນຳບໍ່? ໄດ້ແລ້ວບັກຫຼ້າ. ເອົາໄປ ເອົາໄປແດ່ບັກໝີ່ຫັ້ນ ເອົາໄປໃຫ້ທ່ານແດ່. ເອີ້ນເອົາໝາຊິຂຶ້ນປ່າແລ້ວພານໃຫຍ່. ເອີ້ນເອົານັກລ່າແລ້ວ ໃສ່ແລ້ວບັກໝີ່ໄປໂລດ. ເຮັດໃຫ້ເຮົາເດີມື້ແລງເດີ. ໃສ່ຫໍ່ເຂົ້າໃຫ້ເຮົາໄດ້ມື້ແລງ. ເອົາມັນໄປໂລດ ໃຫ້ບັກໝີ່. ໂອ້ ໄປລະ ແມ່ເຖົ້າກັບພານໃຫຍ່. ໝາມັນຄືບໍ່ຂຶ້ນແຫຼະ ຂຶ້ນແລ້ວບໍ່?